ກໍຍັງຈັກດີເນາະ. ຄັກແນ່ດີອັນນີ້. ນີ້ພີ່ນ້ອງເອີຍ ກະຕູບໂຕນີ້ແຫຼະ ທີ່ເກີດໄຟໄໝ້ເມື່ອຄືນນີ້. ບໍ່ໄດ້ເຫຼືອຫຍັງຈັກດີ. ເບິ່ງເດີຫຼານເດີ ຂຶ້ນນັ້ນນະ. ພໍແຮງແລ້ວນະ. ໃສ່ບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ ຄັນມັນໄໝ້ນັ້ນນີ້ ປ່ຽນກໍບໍ່ໄດ້ແລ້ວ ມັນຂາດເບິດແຫຼະນະ. ບໍ່ໄດ້ເຫຼືອຫຍັງ. ເນາະ ນ້ອງເອີຍເນາະ ເປີດຄລິບເປີດພາບມາ ພົບເຈີກັບບ່າວແລດອີກຄືເກົ່າ ພໍ່ແມ່ພີ່ນ້ອງ ຄືເດີມ ເພີ່ມເຕີມໃນມື້ນີ້ ພໍ່ແມ່ພີ່ນ້ອງເນາະ. ໄດ້ໄປເບິ່ງຄລິບຂອງນ້ອງໄຊເພິ່ນ ພໍ່ແມ່ພີ່ນ້ອງ. ທາງບ່າວແລດກະ ເມື່ອຄືນນີ້ ພໍ່ແມ່ພີ່ນ້ອງ ກະມີເຫດການໄຟໄໝ້ ພໍ່ແມ່ພີ່ນ້ອງເນາະ. ແລ້ວບ່າວແລດໄດ້ມາເປີດຄລິບມາເວົ້າເລື່ອງໃນມື້ນີ້ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ກະເປັນມື້ວັນຢຸດແດ່ ພໍ່ແມ່ພີ່ນ້ອງ ກະເລີຍມີໂອກາດມາເປີດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ເອົາ ກ່ອນອື່ນເນາະ ອັນນີ້ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ. ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານເນີດບ້ານນາອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ໂດຍ ກະບ້ານເນີດກະໄດ້ເບິ່ງແຕ່ເມື່ອຄືນນີ້ແຫຼະ ພໍ່ແມ່ພີ່ນ້ອງ ຄິດວ່າໄຟໄໝ້ເຮືອນນ້ອງໄຊ ພໍ່ແມ່ພີ່ນ້ອງ ແຕ່ຜົນສຸດທ້າຍບໍ່ແມ່ນ ພໍ່ແມ່ພີ່ນ້ອງເນາະ. ກະເປັນເຮືອນຂອງນ້າສາວຂອງນ້ອງໄຊນັ້ນເອງ ພໍ່ແມ່ພີ່ນ້ອງເນາະ. ໜັກພໍສົມຄວນ ພໍ່ແມ່ພີ່ນ້ອງ ເສຍຫາຍຫຼາຍເຕີບວ່າຊັ້ນເນາະ. ກ່ອນອື່ນເນາະ ດຽວມື້ນີ້ກະຊິເອົາຄລິບຂອງອ້າຍປາຕູນເພິ່ນ ພໍ່ແມ່ພີ່ນ້ອງ ຄືຊິໄປໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ພໍ່ແມ່ພີ່ນ້ອງເນາະ. ຄືວ່າເປັນຫຍັງເດ້ເນາະ ໄຟຈັ່ງໄໝ້ ພໍ່ແມ່ພີ່ນ້ອງ. ອັນນັ້ນກະບໍ່ຮູ້ຄືກັນເນາະ ບໍ່ໄດ້ເບິ່ງລາຍລະອຽດຄັກປານໃດ ພໍ່ແມ່ພີ່ນ້ອງ. ພໍໄດ້ເບິ່ງໜ້ອຍໜຶ່ງກະເລີຍນອນ ພໍ່ແມ່ພີ່ນ້ອງ ເມື່ອຄືນນີ້ ເພາະວ່າມັນເດິກແລ້ວເນາະ ເລີກງານປະມານ 4 ທຸ່ມເມື່ອຄືນນີ້ເນາະ. ກ່ອນອື່ນ ດຽວໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນມານີ້ກະຂໍອະນຸຍາດເຈົ້າຂອງຄລິບເນາະ ກະຄືອ້າຍບ່າວຕູນເພິ່ນເດີເນາະ ຫາກເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ ພໍ່ແມ່ພີ່ນ້ອງເນາະ. ຈັ່ງໃດຂໍໂທດຂໍອະໄພຫຼາຍໆ ທີ່ເອົາຄລິບຂອງອ້າຍເພິ່ນມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງ. ໂອເຄ ດຽວໄປເບິ່ງໄປຊົມນຳກັນ. ໂອ້ ບໍ່ໄດ້ເຫຼືອຫຍັງຈັກດີເນາະ. ຄັກແນ່ດີອັນນີ້. ນີ້ພີ່ນ້ອງເອີຍ ກະຕູບໂຕນີ້ແຫຼະ ທີ່ເກີດໄຟໄໝ້ເມື່ອຄືນນີ້. ບໍ່ໄດ້ເຫຼືອຫຍັງຈັກດີ. ເບິ່ງເດີຫຼານເດີ ຂຶ້ນນັ້ນນະ. ພໍແຮງແລ້ວນະ. ໃສ່ບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ ຄັນມັນໄໝ້ນັ້ນນີ້ ປ່ຽນກໍບໍ່ໄດ້ແລ້ວ ມັນຂາດເບິດແຫຼະນະ. ມັນບໍ່ໄດ້ເຫຼືອຫຍັງ ມັນ ເຂົາວ່າມັນບໍ່ທັນໄໝ້ ໄຄຢູ່ນີ້ ມັນໄໝ້ເບິດແຫຼະ. ໄໝ້ແນ່ນະ. ເອີ ເບິ່ງເບິດແຕ່ລະໃບ. ໂອ້ຍ ເສຍດາຍເດ້ເນາະ. ເງິນພີ່ນ້ອງເອີຍ ບໍ່ເຫຼືອຫຍັງເລີຍ. ມີແຕ່ແບັງແສນ ແບັງ 50 ພໍ່ແມ່ພີ່ນ້ອງ ແບັງ 5,000. ບໍ່ໄດ້ເຫຼືອຫຍັງ. ອັນນີ້ກໍໜ້າຊິໄດ້ຢູ່ ຂູດບັດເຕີມເງິນ ຂູດເອົາຕົວເລກມັນນະ ໄດ້ຢູ່. ເປັນບັດຫຼັກເກົ້າບໍ່? ຫຼັກເກົ້າ ຫຼັກຫ້າ ໄດ້ຢູ່. ລອງຂູດເບິ່ງນີ້ ພວກຕົວນີ້ ນີ້ ເພາະວ່າມັນຍັງອັນນັ້ນຢູ່ ກໍມັນນີ້ ສ່ວນທີ່ຍັງບໍ່ທັນໄດ້ນັ້ນນະເນາະ ບໍ່ໄດ້ແລ້ວຕູ້ເອີຍ. ໄຟໄໝ້ແລ້ວຊ້ຳ ໄຟໄໝ້ເນາະ. ແມ່ນ ໄຟໄໝ້ ໄຟລວກແຫຼະ. ໂອ້ຍ ສະບາຍດີ. ນີ້ແຫຼະ ຍັງ ມັນບໍ່ໄດ້ຫຍັງແລ້ວ ໄໝ້ສ່ວນໜຶ່ງແລ້ວ ຫຼາຍມັນໄໝ້ ສ່ວນທີ່ວ່າ ເງິນສົດ ໄໝ້ບໍ່ເບິດເນາະ ອັນນີ້ເນາະ ຢູ່ໃນນີ້ນະ ພັນນັ້ນ. ນີ້ເປັນຮ້ານຂອງ ເຈົ້າຊື່ຫຍັງເກາະ? ຊື່ແກ້ວ. ເປັນຮ້ານຂອງສາວແກ້ວເພິ່ນພີ່ນ້ອງ ກໍຄືລູກປະຕູນີ້ແຫຼະ. ໃນກໍລະນີນີ້ນີ້ ບໍ່ຍາວຢາກຮູ້ວ່າຊິເຮັດ ບໍ່ຍາວຢາກຮູ້ແຫຼະ ປະຕູ. ໂດຍ. ເຮົາເອົາເຂົ້າ ມັນໄໝ້ແນວນີ້ ມັນບໍ່ໄດ້ນະ ບໍ່ຍາວ. ມັນບໍ່ແມ່ນເງິນຂາດເນາະ ໄດ້ບໍ່? ໄຟໄໝ້ແນວນີ້ນະ. ໄໝ້ໝົດເລີຍພໍ່ແມ່ພີ່ນ້ອງ ບໍ່ວ່າຈະເປັນເຂົ້າສານ ຫຼືວ່າເງິນໃນເຮືອນຂອງເພິ່ນ. ຈະຖາມເບິ່ງທາງນ້ອງຕ້າເພິ່ນ ຖາມເບິ່ງ ໂທອີ່ຫຼ້າໄວ້. ຢາກໄດ້ຫຍັງນາງ? ປຶ້ມ ອໍ ລອງເກັບໄວ້ກ່ອນ. ມັນໄໝ້ເບິດອີ່ຫຼີເນາະ. ຄືຢູ່ໄທ ຕາມທີ່ບໍ່ຍາວຮູ້ມານີ້ ໄດ້ບໍ່? ແຕ່ວ່າເກັບໄປເບິ່ງກ່ອນ ຖ້າເບິ່ງໄດ້ຜູ້ໃດຄົນ ແຕ່ເຮົາພັດບໍ່ເຄີຍຈັກເທື່ອ ເພາະວ່າໄຟໄໝ້ແບບນີ້ ເວລາໄປຍື່ນແລກກັບຄືນຢູ່ທະນາຄານນະ ບໍ່ຮູ້ວ່າຊິໄດ້ບໍ່ ຫຼືວ່າຈັ່ງໃດ. ບໍ່ໄດ້. ເກັບໄປກ່ອນກໍໄດ້ ເອົາລອງເບິ່ງ ເພາະວ່າເຮົາ ບັດເຕີມເງິນຫຍັງກໍໃຊ້ບໍ່ໄດ້ແລ້ວບໍ່? ໄດ້ຢູ່ ມັນມີຕົວເລກໄດ້ບໍ່ຍະ? ອັນນີ້ ເຮົາຂູດເອົາຕົວເລກມັນນະ ອາດຊິໄດ້ຢູ່. ມັນຊິບໍ່ໄດ້ ເນາະ ມັນຫາເບິ່ງແຕ່ລະໃບຫັ້ນແຫຼະ ແຕ່ກໍບໍ່ ຕາກໃຫ້ມັນແຫ້ງກ່ອນ ຖ້າມັນອ່ອນນັ້ນຂູດແລ້ວເປື່ອຍໄປນຳເລີຍເດ້. ຫຍັງລະ? ແມ່ນຫຍັງອັນນັ້ນນະ? ມາເບິ່ງເບິ່ງດູ ປຶບ. ໄຊບໍ່ຢູ່ບໍ່? ໄຊໄປ ບໍ່ຕຽງ. ອໍ ບໍ່ຕຽງພາຂ້າມເຊອີກບໍ່? ໂດຍ. ເປັນນ້ຳມັນເນາະ. ຄົບໄປເລີຍເນາະ ຮ້ານຄ້າ ມັນໂຫຼດບວກໃສ່ກັບນີ້ເລີຍນະນີ້. ໂດຍ ແມ່ນ. ມານີ້ກໍຊ່ຳເຊື້ອເພີງອັນໜຶ່ງເດ້ນີ້ພີ່ນ້ອງ ພວກກ່ອງກະຫຼົງກະຫຼາດນີ້ ໄວແທ້ນີ້ນະ. ນີ້ ນ້ຳມັນລົດຈັກ ນ້ຳມັນລົດໄຖ ຖືກກະແສໄຟນີ້. ສະບາຍດີລະ. ນີ້ແຕ່ຍັງຄົນບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງເອີຍ. ຊ່າງເວົ້າແທ້ ເອົາວ່າຊັ້ນ ມັນບໍ່ແມ່ນພີ່ນ້ອງເອີຍ ໃຜຊິມາສ້າງຄອນເທັນຂອງ. ໂອ້ ສູນເສຍຄັ້ງຍິ່ງໃຫຍ່ ມັນບໍ່ໄດ້ເຫຼືອຫຍັງເດ້ພີ່ນ້ອງເອີຍ. ກະໃຫຍ່ ບໍ່ໂດນກັບໂຕໃຜບໍ່ຮູ້ພີ່ນ້ອງເອີຍເນາະ. ແມ່ນ. ບໍ່ໂດນກັບໂຕໃຜ ໃຜບໍ່ຮູ້ ຂອງແບບນີ້ນະ. ອັນນີ້ນີ້ເງິນທີ່ ສ່ວນໜຶ່ງນີ້ນະ ສ່ວນໜຶ່ງ ຖືກໃນຊ່ວງທີ່ວ່າແບບເຮົາສາດນ້ຳທັນນະເນາະ ຖ້າວ່ານັ້ນນີ້ແມ່ນໄໝ້ເບິດເລີຍ ເບິ່ງ ບໍ່ໄດ້ແລ້ວໂຕນີ້ ເຮົາເບຍນີ້ ມັນໄດ້ຈ່ອຍໄປ ໄດ້ ມັນໄດ້ ເບິ່ງຄືນນີ້ແລ້ວບໍ່ໄດ້ໄໝ້ ເບິ່ງ ມັນຢູ່ໃສນີ້ນະ? ຢູ່ໃນນີ້ອາດຈະຫ້ອງເຊົ່າ ບໍ່? ແຕ່ວ່າມື້ຄືນນີ້ນະ ຢູ່ໃນຊ່ວງໝ່ອງເງິນຢູ່ນີ້ ໄຟມັນດັບແລ້ວບໍ່? ໄຟມັນດັບແລ້ວ ດັບແລ້ວ ມັນເຖິງແມ້ວ່າ ເບິ່ງມື້ຄືນນີ້ກໍໄໝ້ຄືເກົ່າ ເພາະວ່າມັນດັບແລ້ວເດ້ ກໍມັນ ໄໝ້ຄືເກົ່າ ໄໝ້ຄືເກົ່າ ນີ້ລະ ໃບນີ້ກໍ ໂອ້ຍ ເບິ່ງຫາ ດຽວເຮົາຊິຖ່າຍຮູບເບິ່ງ ອັນ ດຽວສົ່ງເບິ່ງໃຫ້ນ້ອງຕ້າເບິ່ງກ່ອນພີ່ນ້ອງ ເພື່ອນ້ອງເພິ່ນມີຄວາມຮູ້ກ່ຽວກັບນີ້ລະເນາະ ແມ່ນໆ ເພາະວ່າຖາມເບິ່ງທາງສາວນ້ອຍເບິ່ງນຳ ເປັນຕາ ເຖິງຊິບໍ່ໄດ້ເຕັມຈຳນວນ ແຕ່ ແມ່ນໆໆ ເພາະວ່າມັນ ນີ້ພີ່ນ້ອງເອີຍ ໂອ້ຍ ບໍ່ເງິນນະ ແມ່ນ ສ່ວນທີ່ບໍ່ໄໝ້ເດ້ນີ້ ອັນນີ້ຄືໄໝ້ໄປແລ້ວ ມີບໍ່ເນາະ ເງິນແບບບໍ່ໄໝ້ ເປັນເຫຼັກຍັງໄໝ້ ເນາະ ອັນນີ້ຄື ໂອ້ຍ ນີ້ແຫຼະໃຊ້ບໍ່ໄດ້ແລ້ວນີ້ ບໍ່ໄດ້ແລ້ວຕູ້ ບໍ່ໄດ້ແລ້ວ ບໍ່ໄດ້ແລ້ວ ມັນເປັນ ເສຍຄຸນແລ້ວ ແມ່ນ ເນາະ ເປັນຖິ້ມເລີຍ ຖິ້ມທຸກຢ່າງຫັ້ນແຫຼະເນາະ. ແມ່ນ ມັນບໍ່ໄດ້ເຫຼືອຫຍັງຈິງໆ ພີ່ນ້ອງ ໄຟເນາະ ໄຟໄໝ້ ເຂົາໜ້າຈະໄດ້ຢູ່ ຮະ ບັດນະ ໄປທາງນັ້ນ ປ່ຽນນຳໃບບັດ ລອງເບິ່ງ ລອງເບິ່ງບັດ ຊິເຂົ້າໄປ ແມ່ນ ສູນຢູ່ໃນແຖວ ແມ່ນ ລອງເບິ່ງ ເພາະວ່າມັນກໍມີເປັນບາງໃບເດ້ ຢູ່ ແຕ່ວ່າອັນໃໝ່ຕົວນີ້ຍັງຂາຍບໍ່ອອກ ແມ່ນ ແຕ່ວ່າອັນ ເອົາງ່າຍ ເອົາຂາຍໄດ້ ຫຼັກເກົ້າບໍ່? ແມ່ນ ເອີ ເອົາມາ ອັນ ລອງເບິ່ງດູ ດຽວຂ້ອຍຊິອັນເບິ່ງ ອັນນີ້ຕົວເລກມັນຍັງຢູ່ເດ້ນະ ຍັງຢູ່ ໄດ້ຢູ່ ແມ່ນນີ້ນະ ນີ້ຍັງຢູ່ ຍັງ ເຮົາກໍຕື່ມຢູ່ບັດໜຶ່ງນີ້ໄດ້ ໄດ້ຢູ່ນີ້ ຕົວເລກມັນຍັງຄົບຢູ່ເດ້ ນີ້ ນີ້ບັດກໍ ສ່ວນໃດນີ້ກໍ ນີ້ ນີ້ ໃຊ້ບໍ່ໄດ້ແລ້ວ ນີ້ QR ກໍຍັງຢູ່ ຮ້ອນ ມັນຢູ່ບໍ່ໄດ້ ບໍ່ໄດ້ແລ້ວ ໂອເຄ ໄດ້ຢູ່ ແຕ່ໄປລອງແລກເບິ່ງໃນສູນມັນ ເຂົາວ່ານັ້ນກໍໄດ້ ຂອງນ້ອງໄຊ ພໍ່ແມ່ພີ່ນ້ອງເອີຍເນາະ ສູນເສຍຫຼາຍເຕີບ ບໍ່ເຫຼືອຫຍັງເລີຍ ພໍ່ແມ່ພີ່ນ້ອງເອີຍເນາະ ວ່າແຕ່ເຂົ້າສານກໍໄໝ້ໝົດເລີຍ ແຕ່ວ່າຕາກມັນແຫ້ງໝົດເດີ ນີ້ມັນເປື່ອຍແລ້ວນີ້ ນີ້ມັນຊິຂູດບໍ່ໄດ້ຊ້ຳເດ້ໂຕນີ້ ຂູດບໍ່ໄດ້ ມັນອ່ອນແລ້ວນະ ແຕ່ວ່າຕ້ອງລໍມັນແຫ້ງກ່ອນໃບນີ້ ບໍ່ໄດ້ເດ້ ຕາກແຫ້ງ ເບິ່ງ ຫຼາຍໃບ ແລ້ວກໍແມ່ນບໍ່ລູກອະ ໂດຍ ໂດຍ ເບິ່ງຫຼາຍໆ ໄປຢຽບແກ້ວຢຽບຫຍັງນະ ພໍແຮງເດ້ນະ ເພື່ອຊິເກັບອັນນີ້ເຄຍອອກຖິ້ມ ກໍບໍ່ໄດ້ງ່າຍ ລຸງດ່ວນ ຫາແດ່ລຸງດ່ວນ ເຕີມເງິນກ່ອນ ເຕີມເງິນກ່ອນ ນັ້ນແຫຼະ ເປັນເມືອງ ລອງເບິ່ງ ແຕ່ວ່າມັນເປັນອັນນີ້ນະ ໄດ້ຢູ່ພີ່ນ້ອງ ນີ້ເປັນອັນນີ້ ເອົ້າ ມັນຄືເບີດແທ້ລູກ ມັນຄືເບີດແທ້ ນີ້ມັນເປັນອັນນີ້ ແຕ່ວ່າຕ້ອງລໍມັນແຫ້ງກ່ອນ ຂະໂມຍ ເອົ້າ ມັນຄືຈູກ ໂອ້ຍ ໃຫ້ໃໝ່ລະບໍ່ເຫຼືອຫຍັງເລີຍ ເອີ ນີ້ແຫຼະ ເອົາ ເບິ່ງຊິເກັບ ໄດ້ຢູ່ ໄດ້ແດ່ແລ້ວ ຊິໄດ້ມາອີກບໍ່ ມັນ ຢູ່ ເບິ່ງອາການກ່ອນເດີ ເປັນແນວໃດເດີເພິ່ນນະ ຢ້ານບໍ່ມີຊ້ຳ ໄດ້ ມີແຕ່ວ່າຕາກມັນແຫ້ງເດີ ຕາກມັນແຫ້ງ ຕາກມັນແຫ້ງ ກິນນ້ຳມັນເນາະ ໂດຍ ປະມານ 30 ລິດ ໂອ້ ໄໝ້ນ້ຳມັນນັ້ນກໍພໍແຮງແລ້ວ ໂອ້ ນ້ຳມັນນັ້ນເກັບໄວ້ເນາະ ໂຕນັ້ນແຫຼະ ມັນແຫຼະ ໂຕນີ້ເກັບໄວ້ຕາກມັນແຫ້ງກ່ອນ ໂຕນີ້ໄວ້ກ່ອນ ດຽວຂ້ອຍຊິໃຫ້ເດີ 10 ພັນ ຂ້ອຍເຕີມໃບໜຶ່ງມາກິນ ເຂົ້າບໍ່? ເຂົ້າຢູ່ ເພາະວ່າມັນ QR ມັນຍັງ ຕົວເລກມັນຍັງເດ້ ແມ່ນ ໄດ້ຢູ່ ເບິ່ງອັນນ່າ ເນາະ ຊ່າງເປັນທະເລ ໄປ ຂອບໃຈຫຼາຍໆ ລຸງໜວດ ດຽວທາງປະຕູຊິພາພີ່ພານ້ອງເຂົ້າໄປເບິ່ງດ້ານໃນອີກເທື່ອໜຶ່ງ ສຽງມາແລ້ວບໍ່? ເອີ ສຽງມາແລ້ວ ພານ້ອງໄຊເຂົ້າໄປ ແມ່ນ ແຕ່ວ່າທາງນີ້ເດີມເຂົ້າມາກໍຍັງເນາະ ເບິ່ງອາການກ່ອນ ເບິ່ງອາການກ່ອນ ເພາະວ່າມັນດີຂຶ້ນແລ້ວເຫຼືອວະ? ໂອເຄຢູ່ແລ້ວວະ? ແມ່ນ ດີຂຶ້ນແລ້ວບໍ່? ແມ່ນ ດີຂຶ້ນແລ້ວ ແຕ່ວ່າຍັງຢູ່ໂຮງໝໍກ່ອນ ເບິ່ງອາການກ່ອນ ອັນນັ້ນກໍ ໂອ້ ພີ່ນ້ອງ ເປັນຈັ່ງໃດເນາະ? ແມ່ນ ໂອ້ ບໍ່ໄດ້ເຫຼືອຫຍັງຈັກນິດ ເບິ່ງວ່າຊິ ດີປານໃດ ໄປ ເວົ້າຂໍອະນຸຍາດນຳ ຕູ້ເອີຍ ມີ ໃຊ້ບໍ່ໄດ້ແລ້ວອັນນີ້ນະ ບໍ່ໄດ້ແລ້ວ ມີແຕ່ຖິ້ມໂລດແຫຼະ ແມ່ນ ມັນເສຍແລ້ວ ໂອ້ຍ ໄຟລວກຄັກຂະໜາດນັ້ນ ບໍ່ຍາວ ເບິ່ງນີ້ລະ ນີ້ລະ ພີ່ ເຂົ້າສານທາງນີ້ ໂອ້ ເບິ່ງນະ ຕົວນີ້ເປັນເບຍ ແມ່ນ ໂອ້ຍ ຄັກແທ້ອັນນີ້ ບໍ່ ມັນຈະເອົາເດີທາງຫຼັງເລີຍເດີ ເພື່ອໄປຫງາຍທ້ອງໂລດນີ້ ເອີ ຕິ ບໍ່ ອັນນັ້ນກໍເປັນນ້ຳມັນບໍ່ນັ້ນລະ ບໍ່ ຮະ ເປັນນ້ຳບໍ່? ເບິ່ງໃນເຂົ້າ ເສຍດາຍເຂົ້າເດ້ເນາະ ເອີຍ ເອົາ ສະບາຍ ໝົດເລີຍ ພໍ່ແມ່ພີ່ນ້ອງເອີຍ ໂອ້ ເຂົ້າສານເພິ່ນ ໂອ້ ບໍ່ເຫຼືອຫຍັງ ເຂົ້າສານລ້ວນ ໄຟໄໝ້ ໂຕນີ້ຍັງຢູ່ບໍ່ສອບນະ? ຕົກ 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 ໂອ້ຍ ຫົວຍາວກໍໄດ້ເນາະ. ເກືອໄກ່ເດ້ເນາະ. ມີແຕ່ເປັດໃນໄກ່ນັ້ນແຫຼະ ເລີຍຊະ ຄົບເບິດເລີຍ. ຫ້ອງນອນນະແມ່ນຢູ່ນີ້ບໍ່? ແມ່ນບໍ່ນະ ໂຄງຮ່າງຫັ້ນນະ? ໂອ້ຍ ລູກຫຼານ ມາໄວ້ຢູ່ນີ້ ຕອນພໍ່ຕູ້ນອນກໍນອນຢູ່ນີ້ແຫຼະນີ້ເນາະ. ເອົາເບິ່ງພີ່ນ້ອງເອີຍ ຍັງດີແຕ່ວ່າຍັງວ່າບຸນໄດ້ເດ້ ຖ້າແມ່ນຊ່ວງນັ້ນ ຊ່ວງທີ່ມັນເກີດເຫດນະ ພໍ່ຕູ້ບໍ່ໄດ້ຢູ່ ລາວໄປເຂົ້າຫ້ອງນ້ຳລາວວ່າ. ຖ້າວ່າລາວນອນຢູ່ນີ້ນະ ແບບຄິດເບິ່ງພີ່ນ້ອງ ແບບວ່ານອນກຳລັງຫຼັບກຳລັງຝັນນະ ແບບຜູ້ເຖົ້າເນາະ ເກີດເຫດໄຟໄໝ້ນະຕອນນັ້ນນະ ໂອ້ຍ ຫາທາງອອກບໍ່ພໍນັ້ນນະ. ໂອ້ຍ ຄືບໍ່ຫາເອົາແນວຕັກຈັບເຈືອແດ່ນະເອື້ອຍ? ເອົາຖ້ວຍຕັກເອົາ ມັນຈັ່ງງ່າຍນັ້ນນະ. ໄຄກວ່າມືເຈົ້າຊິເອົາຮຸບເອົານັ້ນນະ. ສະບາຍເດ້ເລນະ. ແນວມັນງ່າຍ ເຮົາເຮັດເອົາແຫຼະ ນັ້ນແຫຼະ. ຈັກຊິເກັບຕົວໃດກ່ອນເນາະ. ຫາທາງລຸງກໍອຸກໃຈ ທາງຄອບຄົວເຮົາກໍ ຈັກອັນໃດຢ່າເນາະ ບ່າວບຸນຄົງ ມັນທຸກແລ້ວເນາະ. ອີຫຼ້າໄຊເພິ່ນລະໂທມາຄືນນີ້ພີ່ນ້ອງ ໂອ້ຍ ບ່າວເອີຍ ມາຊ່ອຍເຮົາແດ່ວ່າຊັ້ນ. ຖາມຮູ້ໜ້າຮູ້ຫຼັງຫຍັງແມ່ນຫຍັງບາດນີ້ວ່າ ໜ້ອຍໜຶ່ງ ເພາະວ່າເຫັນທາງບ່າວຕຽງອັດເຂົ້າໃນກຸ່ມວ່າໄຟໄໝ້ຮ້ານຄ້າ ນ້າສາວນ້ອງໄຊວ່າຊັ້ນ. ຄັກແນ່ອີ່ຫຼີ ຢູ່ເລື້ອຍໆ ພີ່ນ້ອງເອີຍ. ໂອເຄເນາະ ພໍ່ແມ່ພີ່ນ້ອງ ໂຕ ໄດ້ເບິ່ງກະໜັກພໍສົມຄວນ ພໍ່ແມ່ພີ່ນ້ອງເອີຍ. ໄຟໄໝ້ຮ້ານຄ້າຂອງນ້າສາວຂອງນ້ອງໄຊ ພໍ່ແມ່ພີ່ນ້ອງເອີຍ ຖືວ່າສຸດເສຍຫາຍໄປຫຼາຍເຕີບ ພໍ່ແມ່ພີ່ນ້ອງເອີຍເນາະ. ວ່າຈັ່ງໃດເນາະ ບາດນີ້ໄດ້ເບິ່ງເມື່ອຄືນນີ້ກະຄິດວ່າໄໝ້ບ້ານນ້ອງໄຊ ພໍ່ແມ່ພີ່ນ້ອງເອີຍ. ສຸດທ້າຍກະໄໝ້ບ້ານ ຮ້ານຄ້າ ພໍ່ແມ່ພີ່ນ້ອງ ຮ້ານຄ້າ ຮ້ານຂາຍນີ້ແຫຼະເນາະ ຂອງນ້າສາວຂອງນ້ອງໄຊ. ເນາະ ໜ້າສົງສານເພິ່ນພໍສົມຄວນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ກະມີຊິປະມານນີ້ ພໍ່ແມ່ພີ່ນ້ອງ ທີ່ບ່າວເນີໄດ້ມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ໄດ້ຮັບໄດ້ຟັງ ພໍ່ແມ່ພີ່ນ້ອງເນາະ. ມື້ນີ້ໄດ້ເປັນວັນຢຸດແດ່ ກະເລີຍມີໂອກາດມາເປີດຄລິບ ພໍ່ແມ່ພີ່ນ້ອງເອີຍ. ກະບໍ່ໄດ້ອອກໄປທາງໃດ ມື້ນີ້ກະເນາະ ມ້ຽນຫ້ອງ ບາງຢ່າງຫາກະແລ້ວ ກວາດຫ້ອງ ຖູຫ້ອງຮຽບຮ້ອຍແລ້ວ ກະເລີຍມາເປີດຄລິບ ພໍ່ແມ່ພີ່ນ້ອງເອີຍ. ເຊົາເມື່ອຍ ພໍ່ແມ່ພີ່ນ້ອງເອີຍ. ມື້ອື່ນກະສູ້ວຽກສູ້ງານຕໍ່ ພໍ່ແມ່ພີ່ນ້ອງເອີຍເນາະ ຄືເກົ່າ. ເອົາ ໂອເຄ ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວເນີຂໍຕົວລາໄປກ່ອນເນາະ. ກ່ອນອື່ນເນາະ ບ່າວເນີເວົ້າຜິດພາດປະການໃດ ກະຕ້ອງກາບຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ. ບ່າວເນີກະຂໍຂອບຄຸນຂອບຄຸນ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມ ແລະກະເປັນກຳລັງໃຈໃຫ້ບ່າວເນີໄດ້ເຮັດຄລິບຕໍ່ໆໄປ ພໍ່ແມ່ພີ່ນ້ອງເອີຍ. ກະຊິພະຍາຍາມສູ້ໆໄປເລື້ອຍໆ ປານນັ້ນກັນເນາະ ພໍ່ແມ່ພີ່ນ້ອງເອີຍ. ເອົາ ກ່ອນອື່ນເນາະ ບ່າວເນີກະສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍ. ພົບເຈີກັນຄລິບໜ້າເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ ບ່າວເນີກະຂໍຕົວລາໄປກ່ອນ ພໍ່ແມ່ພີ່ນ້ອງເນາະ. ບາຍບາຍ ພໍ່ແມ່ພີ່ນ້ອງເນາະ.